ກອງບັນຊາການ ປກສ ແຂວງໄຊສົມບູນ ຈັດກອງປະຊຸມຜ່ານຮ່າງແຜນປ້ອງກັນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງໄຊສົມບູນ ໃນຕອນບ່າຍຂອງວັນທີ 1 ກັນຍາ 2025 ທີ່ສະໂມສອນຂອງຕົນ ພາຍໃຕ້ການເປັນປະທານຂອງທ່ານພັນໂທ ກິ່ງຄຳ ຈັນລາຕີ ຮອງຫົວໜ້າກອງບັນຊາການ ປກສ ແຂວງ, ມີບັນດາຫົວໜ້າຫ້ອງ, ຮອງຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ກອງບັນຊາການ ປກສ ເມືອງອະນຸວົງ ຕະຫຼອດຮອດນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງໄຊສົມບູນ ເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ຄຳກູ້ ສີສົມລົງ ຮອງຫົວໜ້າຫ້ອງການກອງບັນຊາການ ປກສ ແຂວງ ຂຶ້ນຜ່ານຮ່າງແຜນປ້ອງກັນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງໄຊສົມບູນ ພ້ອມທັງຜ່ານລາຍຊື່ອະນຸກຳມະການ, ຄະນະຊີ້ນຳລວມ, ເສນາຊ່ວຍວຽກ ແລະ ພະນັກງານນັກຮົບທີ່ຖືກປະຈຳຢູ່ແຕ່ລະຈຸດປ້ອງກັນ. ທັງນີ້ກໍເພື່ອຮັບປະກັນໃຫ້ແກ່ການກະກຽມປ້ອງກັນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງໄຊສົມບູນ ມີຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ ແລະ ເຮັດໃຫ້ການດຳເນີນກອງປະຊຸມດັ່ງກ່າວ ເຕັມໄປດ້ວຍບັນຍາກາດຟົດຟື້ນມ່ວນຊື່ນ ແລະ ມີຜົນສຳເລັດອັນຈົບງາມ. ໂອກາດດຽວກັນ, ຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດເຫັນຕໍ່ກອງປະຊຸມດັ່ງກ່າວຢ່າງກົງໄປກົງມາ ເພື່ອຄວາມເປັນເອກະພາບກັນໃນການບັນຊານຳພາ ແລະ ເຮັດໃຫ້ການເຄື່ອນໄຫວປະຕິບັດໜ້າທີ່ສອດຄ່ອງກັບສະພາບການຕົວຈິງຢ່າງມີປະສິດທິພາບ ແລະ ປະສິດທິຜົນສູງ. ຕອນທ້າຍຂອງກອງປະຊຸມ, ປະທານໄດ້ມີຄຳເຫັນຊີ້ນຳ ພ້ອມທັງເນັ້ນໜັກໃຫ້ແຕ່ລະສະຫາຍເອົາໃຈໃສ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍດ້ວຍຄວາມຮັບຜິດຊອບສູງ, ສຸມໃສ່ຕິດຕາມ, ກວດກາ ແລະ ປ້ອງກັນຢ່າງເຂັ້ມງວດ, ເພີ່ມທະວີວຽກງານປ້ອງກັນເວນຍາມຕະຫຼອດ 24 ຊົ່ວໂມງ, ຮັບປະກັນຄວາມພ້ອມທາງດ້ານພາຫະນະຮັບໃຊ້, ອາວຸດຍຸດໂທປະກອນໃຫ້ຄົບຊຸດ ເພື່ອແກ້ໄຂບັນຫາທີ່ເກີດຂຶ້ນໃຫ້ທັນກັບສະພາບການ, ຮັບປະກັນໃຫ້ການດຳເນີນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງໄຊສົມບູນ ທີ່ຈະໄຂຂຶ້ນໃນມໍ່ໆນີ້ ມີຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ 100 ສ່ວນ 100.